ສະບາຍດີ ສະບາຍດີ. ມື້ນີ້ຂ້ອຍເອົາແມ່ນຫຍັງ ກ່ອງທີ່ວ່າໃສ່ໄຂ່ຫັ້ນນະ ມາລອງກ້າເມັດບັກແຕງເບິ່ງວ່າຊັ້ນ. ມັນຊິເປັນຈັ່ງໃດ? ມັນກໍອອກມາເດ້. ເພາະວ່າຢາກທົດລອງເບິ່ງແລ້ວ ຢ້ານວ່າຫອຍແມ່ນຫຍັງມາກິນຫັ້ນນະ. ແລ້ວມັນກໍຍັງມີອັນນັ້ນ ແນວທີ່ວ່າມາກິນຢູ່ເດ້ຫັ້ນ. ບັດນີ້ຂ້ອຍທົດລອງໄປກ່ອງໜຶ່ງລະ ມັນກໍອອກບໍ່ເຕັມເມັດເຕັມໜ່ວຍເນາະ. ຂ້ອຍໄດ້ແລ້ວຂ້ອຍກໍເອົາມາ ມັນໃຫຍ່ແລ້ວຂ້ອຍກໍເອົາມາລົງຈັ່ງຊີ້ເດ້. ຂ້ອຍຈະເອົາມາລົງໃສ່ຈັ່ງຊີ້. ອັນນີ້ກໍໄດ້ສາມໃບ ສີ່ໃບລະ. ເບິ່ງຈັກແກ່ນໝາກເລັ່ນບໍ ບັກເຂືອບໍ ຕອນທີ່ວ່າບັກເຜັດກໍມີຕິບໍ. ມັນຮ້ອນອອກມາແລ້ວເບິ່ງມັນແຕກວ່າຊັ້ນ. ສວນນ້ອຍຫຼັງບ້ານ. ອັນນີ້ກໍຜັກກາດບົງຫຼ້າ ບົງຫຼ້າ. ອັນນີ້ກໍຜັກ ອັນນັ້ນ ໂສມຜັກປັງ ຫາກບໍ່ແມ່ນຜັກປັງນະ ອອກຈາກຜັກໂສມ. ອັນນີ້ບັກເຜັດຕົ້ນເກົ່າ. ມາຊົມມັນ ໝາກມອນ ລ້ຽງມອນອີກ. ມາເບິ່ງຕົ້ນ ຕົ້ນດອກໄມ້ຂ້ອຍກຳລັງບານ. ນີ້ກໍຜັກຫອມ ຜັກຫອມມາປູກໃສ່ກະຖາງເອົາ. ອັນນີ້ຂ້ອຍກໍຫາກໍສຽນ ຜັກແພ້ວຂ້ອຍຫາກໍສຽນເອົາມາລົງ ເພາະວ່າມັນນັ້ນ ຂ້ອຍເອົາໄປແຊ່ໃສ່ນ້ຳໃຫ້ມັນກ້າ ໃຫ້ມັນຮາກອອກ. ອັນນີ້ບໍ່ຮູ້ວ່າມັນຈັກແມ່ນເມັດແມ່ນຫຍັງ. ອັນນັ້ນໜໍ່ໄມ້ ໜໍ່ໄມ້. ຜັກຂາວທອງກໍງາມໆ. ດອກໄມ້ຂ້ອຍກໍອອກມາຫຼາຍເດ້ນີ້ ເຕົ້ານ້ອຍໆນີ້ ພໍໄດ້ແຍງ. ອັນນີ້ກໍມານອນຫຼິ້ນຢູ່ນີ້. ໝາກອັນ ໃບຂີ້ຫູດ ປູກໃສ່ກະຖາງແມ່ນ ປູກກະຖາງແດ່ ປູກໃສ່ດິນແດ່. ນີ້ ເບິ່ງອັນນີ້ ອັນນີ້ກໍຫາກໍຊິອອກນີ້ເດ້. ເບິ່ງອັນໂຕນີ້ຄືກັນ. ໂອ້ ຈັກແມ່ນໝາກເລັ່ນນ້ອຍເລັ່ນໃຫຍ່ ເບິ່ງມັນອອກວ່າຊັ້ນ. ອັນນີ້ຂ້ອຍກໍບໍ່ໃຫ້ມັນເສຍ ຂ້ອຍກໍເອົາຜັກບົວມາບົງ. ອັນນັ້ນໝາກກະທັນເອື້ອຍພອນ ໄປຕັດເອົາຢູ່ບ້ານເອື້ອຍພອນມາປູກ ມັນກໍອອກມານີ້ເດ້. ອັນນີ້ກໍແມ່ນຂ້ອຍປູກອາທິດແລ້ວນີ້. ອັນນີ້ແມ່ນຕົ້ນເກົ່າ ຕົ້ນເກົ່າຂ້ອຍຕັດມັນ ເຂົາເຈົ້າວ່າແມ່ນຫຍັງ ແຕ່ງໃຫ້ມັນອັນເປັນສາວຊັ້ນບໍ ມັນຄ່ອຍເອົາມາບົງໃໝ່ອີກ. ອັນນີ້ກໍດອກໄມ້ ອັນນີ້ກໍໃບຂີ້ຫູດກຳລັງປົ່ງງາມ. ອັນນີ້ແມ່ນອັນຜັກປັງນີ້ເດ້ ບໍ່ແມ່ນຜັກປັງ ຜັກໂສມ ມັນຄືກັບຜັກປັງ ມັນຊິເປັນເຄືອຂຶ້ນຈັ່ງຊີ້ແຫຼະ. ແຕ່ກີ້ຂ້ອຍປູກຢູ່ຮົ້ວ ຢູ່ແຖວຮົ້ວ ເບິ່ງມັນຂຶ້ນ ໂອ້ຍ ລາມ ກິນບໍ່ໄຫວ. ບັດນີ້ເຮົາມາປູກໃສ່ຈັ່ງຊີ້ ມັນຄືວ່າໄດ້ຄຸມໄດ້ງ່າຍຫັ້ນນະ. ເບິ່ງມັນໃບບັກນະ ມັນປູກກະຖິນ ໄດ້ເກັບກິນເທື່ອຍອດສອງຍອດນີ້. ເບິ່ງອັນ ທາງນີ້ເຫັນເບິ່ງໝາກອັນມອນຫັ້ນນະ ເອົາໝາກມອນ ເບິ່ງມັນກຳລັງສີແດງ. ອັນເທົ່ານີ້ນີ້ກະກິນບໍ່ໄຫວແລ້ວເດ້ນີ້ພວກເຈົ້າ. ອັນນັ້ນ ຄັນມີຫຼາຍແລ້ວແຮງ ອັນນັ້ນ ເຮັດທິບຊື່ໆ. ເອົາສ່ຳນີ້ນີ້ພໍລະ. ຢູ່ດີມີແຮງກັນເດີພວກເຈົ້າເດີ. ມື້ນີ້ວັນອາທິດ ອອກມາຍ່າງຫຼິ້ນ. ເວົ້າແລ້ວຂ້ອຍອັນ ຂ້ອຍເຫັນຢູ່ໃນ YouTube ຫຼື ຢູ່ Reel ເຂົາວ່າໃຫ້ເອົາອັນນີ້ນະ ເຫັນບໍ່ພວກເຈົ້າ? ຂ້ອຍເອົາອັນຂີ້ໝິ້ນກັບນ້ຳເຜິ້ງ ເອົາມາແຕະໃສ່ຕາ ຕາໝາກມັງກອນ ວ່າມັນຊິເປັນບໍ່? ເຂົາວ່າເອົາມາແຕະໃສ່ໃຫ້ມັນເປັນໜ່ວຍວ່າຊັ້ນ. ຂ້ອຍກໍລອງມາແຕະເບິ່ງວ່າມັນຊິເປັນໜ່ວຍ ມັນຊິຈັບບໍ່ນະ. ຖ້າເບິ່ງນຳກັນເດີ ພຸ້ນແຫຼະເດືອນ ເດືອນ 4 ເດືອນ 5 ພຸ້ນແຫຼະ.